ວັນທີ 2 ມິຖຸນາ 2026 ຜ່ານມານີ້, ເມືອງຊະນະສົມບູນໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນວັນທີ 1 ມິຖຸນາຄົບຮອບ 101 ປີ, ຕິດພັນກັບວັນສິ່ງແວດລ້ອມໂລກ 5 ມິຖຸນາຄົບຮອບ 27 ປີ. ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ບໍລິເວນເດີ່ນສະໜາມກິລາຫຼັກ 26 ຂອງເມືອງດັ່ງກ່າວ. ໃຫ້ກຽດເຂົ້າຮ່ວມໃນພິທີໃນຄັ້ງນີ້ມີທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຊະນະສົມບູນ, ທ່ານ ຄຳສີ ລິນສະຫວາດ ເລຂາຄະນະບໍລິຫານງານພັກເມືອງ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ. ພ້ອມນີ້ຍັງມີພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ ແລະ ແຂກເຊີນຕາງໜ້າຈາກພະແນກການທີ່ກ່ຽວຂ້ອງຂັ້ນແຂວງ, ຫົວໜ້າກົມກອງ, ຫ້ອງການ, ພະນັກງານລັດຖະກອນອ້ອມຂ້າງເມືອງ, ຄະນະກຳມະການປົກຄອງຕາແສງ ແລະ ອົງການປົກຄອງບ້ານເຂົ້າຮ່ວມ. ໂອກາດທີ່ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ມີຄຳເຫັນກ່າວໄຂພິທີຢ່າງເປັນທາງການວ່າ ເມືອງຊະນະສົມບູນເປັນເມືອງໜຶ່ງທີ່ມີທີ່ຕັ້ງຈຸດພິເສດ ແລະ ທ່າແຮງ ສ້າງໃຫ້ເປັນເມືອງທາງດ້ານເສດຖະກິດການຄ້າ, ການບໍລິການທາງຜ່ານ ແລະ ການບໍລິການທ່ອງທ່ຽວແລ້ວ. ສ່ວນທາງດ້ານສິ່ງແວດລ້ອມກໍຍັງໄດ້ສຸມໃສ່ພັດທະນາຕາມຄຳຂວັນຕົວເມືອງສີຂຽວໜ້າຢູ່, ເປັນມິດກັບສິ່ງແວດລ້ອມ ຕາມທິດຍືນຍົງ, ຕົ້ນໄມ້ເປັນແຫຼ່ງຜະລິດອົກຊີເຈນ, ດູດຊັບອາຍກາສບອນິກ, ຫຼຸດຜ່ອນໝອກຄວັນ, ຝຸ່ນລະອອງ ແລະ ຄວາມຮ້ອນຂອງແສງແດດ. ດັ່ງນັ້ນ, ເມືອງຊະນະສົມບູນຂອງພວກເຮົາຈຶ່ງໄດ້ຈັດຕັ້ງພິທີປູກຕົ້ນໄມ້ ເພື່ອສ້າງຂະບວນການຟົດຟື້ນໃນການເພີ່ມພື້ນທີ່ສີຂຽວ, ປົກປັກຮັກສາສິ່ງແວດລ້ອມທຳມະຊາດໃຫ້ມີຄວາມອຸດົມສົມບູນ, ທັງເປັນການປູກຈິດສຳນຶກໃຫ້ແກ່ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນຄົນຮຸ່ນຫຼັງ ໃຫ້ເຫັນໄດ້ເຖິງຄຸນຄ່າຂອງປ່າໄມ້ ເພື່ອຮ່ວມກັນພັດທະນາຕົວເມືອງສີຂຽວເປັນເມືອງໜ້າຢູ່ ແລະ ຍືນຍົງ. ໃນຕອນທ້າຍຂອງພິທີ, ຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນປູກຕົ້ນໄມ້ປະເພດຕ່າງໆ ຢູ່ບໍລິເວນເດີ່ນສະໜາມກິລາດັ່ງກ່າວຢ່າງເປັນຂະບວນການຟົດຟື້ນ. ສຳລັບເບ້ຍໄມ້ທີ່ນຳມາປູກໃນປີນີ້ມີປະເພດເບ້ຍຕົ້ນດອກຈຳປາ, ໄມ້ແຄນ, ໄມ້ຄູນ, ໄມ້ຂະຍຸງ, ໄມ້ດູ່, ໄມ້ຍາງ, ລວມມີທັງໝົດ 6,300 ເບ້ຍ ແລະ ປູກໃນເນື້ອທີ່ທັງໝົດ 23,056 ເຮັກຕາ, ໂດຍສະເພາະເບ້ຍຕົ້ນດອກຈຳປາ ແມ່ນຈະໄດ້ປູກຄືນຕາມແຄມເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ພາຍໃນເຂດເມືອງຊະນະສົມບູນ.